ຍາດໂຍມເນາະ ທີ່ວ່າພະເດດພະຄຸນພໍ່ແມ່ຄູບາອາຈານຂອງເຮົາ ໄດ້ຈັດສັນປັ້ນສ້າງຂຶ້ນມາ ເພື່ອໃຫ້ເປັນທີ່ຍຶດໜ່ຽວທາງດ້ານຈິດໃຈແກ່ຍາດແກ່ໂຍມເນາະ ຫຼືວ່າເປັນທີ່ເພິ່ງທາງດ້ານຈິດໃຈ ໃຫ້ແກ່ຍາດແກ່ໂຍມ ມີຫົກແຫ່ງດ້ວຍກັນນະເນາະ. ແຫ່ງທຳອິດກໍແມ່ນວ່າອົງປູ່ອະນັນຕາຄຸ້ມຄຳເນາະ ອົງຍ່າຄຳປະເສີດ. ແຫ່ງທີສອງລອງລົງມາ ກະອົງພະພຸດທະມະຫາໂຊກ ອົງລ້ຳເລີດນະ ອົງພະໃຫຍ່ເນາະ. ຖັດໄປອົງປູ່ເວດສຸວັນເນາະ, ຖັດຈາກນັ້ນອົງພະສີວະລີເຖລະ ພະສັງກະຈາຍ, ສຸດທ້າຍພະອຸປະຄຸດກາງໃຈໜອງເນາະ, ສຸດທ້າຍພະອຸປະຄຸດຕັ້ງຢູ່ກາງໃຈໜອງນະເນາະ. ແຕ່ລະຈຸດແຕ່ລະແຫ່ງເດີ ບາດນີ້ຍາດໂຍມເນາະ, ແຕ່ລະຈຸດແຕ່ລະແຫ່ງ ໃຫ້ຍາດໂຍມເນາະ ກົ້ມກາບຄາລະວະດ້ວຍຄວາມເຄົາລົບນອບນ້ອມນະເນາະ, ກົ້ມກາບຄາລະວະດ້ວຍຄວາມເຄົາລົບນອບນ້ອມ ທີ່ວ່າກັ່ນອອກມາຈາກຈິດ ຄິດອອກມາຈາກໃຈຜູ້ໃດເນາະ, ຍົກມືຂຶ້ນໃສ່ຫົວ ຍົກມືຂຶ້ນໃສ່ເກົ້າ ໃຫ້ຄຸນພະເຈົ້າຮັກສາ ເພິ່ນວ່າ ກົ້ມກາບສາມເທື່ອ. ກາບເທື່ອທີໜຶ່ງ ໃຫ້ເຮົາລະນຶກເຖິງຄຸນພະພຸດ, ກາບເທື່ອທີສອງ ໃຫ້ເຮົາລະນຶກເຖິງຄຸນພະທຳ, ກາບເທື່ອທີສາມ ໃຫ້ເຮົາລະນຶກເຖິງຄຸນພະສົງ. ຊັ້ນໃດເດີຍາດໂຍມເນາະ, ເພິ່ນຈະວ່າຄຸນພະພຸດເອື້ອມງຳ ຄຸນພະທຳເອື້ອມເກົ້າ ຄຸນພະເຈົ້າຮັກສາ ອົງປູ່ຍ່າດົນບັນດານປະທານພອນ ໃຫ້ເຮົາໄດ້ສົມຄວາມມຸ່ງມາດປາດຖະໜາ. ຊັ້ນໃດຍາດໂຍມເນາະ, ບໍ່ວ່າເຮົາຈະຂໍໂຊກຂໍລາບຂໍພອນຫຍັງຕ່າງໆກໍດີນະເນາະ ຫຼືວ່າບົນບານສານກ່າວເນາະ, ຖ້າຫາກເຮົາຕັ້ງໝັ້ນຢູ່ໃນຄວາມເຄົາລົບນອບນ້ອມເນາະ, ຕັ້ງຈິດອະທິຖານໃຫ້ແນ່ວແນ່ເຊື່ອໝັ້ນໃນຄຸນພະສີລັດຕະນະໄຕເນາະ, ຄຸນພະພຸດ ຄຸນພະທຳ ຄຸນພະສົງເນາະ, ບໍ່ວ່າເຮົາຈະຮ້ອງຂໍຍໍມືສິ່ງໃດໆກໍດີ, ອົງປູ່ຍ່າດົນບັນດານປະທານພອນ ໃຫ້ເຮົາໄດ້ສົມຄວາມມຸ່ງມາດປາດຖະໜາຢ່າງແນ່ນອນ. ຊັ້ນໃດເນາະ, ບັດນີ້ເນາະ ພາຍຫຼັງທີ່ວ່າຍາດໂຍມເນາະ ກັບລົງມາຈາກການກົ້ມກາບຄາລະວະຂໍພອນອົງປູ່ຍ່າແລ້ວ ກັບລົງມາຈາກການກົ້ມກາບຄາລະວະຂໍພອນອົງປູ່ຍ່າແລ້ວນະ, ຢາກເຂົ້າມາສ້າງບຸນຕໍ່ ກໍ່ບຸນເຕີມ ເສີມເອົາບຸນໃໝ່ເນາະ ໂດຍການບໍລິຈາກທານ ກະເຊີນຈະເລີນພອນເຂົ້າມາໄດ້ເດີເນາະ, ເຊີນຈະເລີນພອນເຂົ້າມາໄດ້ນະ. ສາລາໂຮງທຳເບີກທາເຫຼືອແຫ່ງນີ້ເນາະ ຍິນດີຕ້ອນຮັບ ມີພໍ່ແມ່ຄູບາອາຈານ ແລະກະລູກເນນເນາະ ລໍຖ້າຕ້ອນຮັບພວກຕົນຍາດໂຍມ ໂດຍຄວາມເມດຕາກະລຸນາເປັນເບື້ອງຕົ້ນນະເນາະ, ຫຼືວ່າເຂົ້າມາອຸປະໂມທະນາຕໍ່ຍອດບໍລິຈາກ ຝາກຊື້ໄວ້ໃນຫ້ອງສາສະໜາ ກະເຊີນຈະເລີນພອນເຂົ້າມາໄດ້ເນາະ, ເຊີນຈະເລີນພອນເຂົ້າມາໄດ້. ສາລາໂຮງທຳເບີກທາເຫຼືອແຫ່ງນີ້ເນາະ ບໍ່ໄດ້ຕີເຂົ້າເປືອກ ບໍ່ໄດ້ເລືອກເຂົ້າສານຊັ້ນໃດ